ຫ້ອງວ່າການສຳນັກງານປະທານປະເທດເຜີຍແຜ່ເອກະສານວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ພ້ອມກັບເຜີຍແຜ່ເອກະສານສຳຄັນອື່ນໆ. ໃຫ້ກຽດເຜີຍແຜ່ເອກະສານສຳຄັນດັ່ງກ່າວ ໂດຍສະຫາຍນາງ ເຂັມມະນີ ພົນເສນາ ກຳມະການສູນກາງພັກ, ເລຂາຄະນະພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດ, ມີຄະນະພັກ, ບັນດາຫົວໜ້າກົມ, ພະນັກງານເຂົ້າຮ່ວມ. ສະຫາຍນາງ ເຂັມມະນີ ພົນເສນາ ໄດ້ຍົກໃຫ້ເຫັນຂະບວນວິວັດແຫ່ງການກຳເນີດຂອງພັກປະຊາຊົນ, 70 ປີແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ ແລະ ໄດ້ເຜີຍແຜ່ມະຕິກອງປະຊຸມຄົບຄະນະສະໄໝສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຊິ່ງກອງປະຊຸມໄດ້ດຳເນີນແຕ່ວັນທີ 24 ຫາ 25 ກຸມພາ 2025 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ. ກອງປະຊຸມໄດ້ດຳເນີນໄປບົນຈິດໃຈຍົກສູງຄວາມຮັບຜິດຊອບການເມືອງ, ໄດ້ສຸມໃສ່ຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງເລິກເຊິ່ງ ແລະ ຕົກລົງບັນຫາສຳຄັນດັ່ງນີ້: ການປັບປຸງລັດຖະທຳມະນູນສະບັບປີ 2025, ການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ການສ້າງຕັ້ງອົງການປົກຄອງຕາແສງ ແລະ ການປັບປຸງກົງຈັກການຈັດຕັ້ງ. ໃນນັ້ນ ໄດ້ເຜີຍແຜ່ສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ໃນພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີຕື່ມອີກ. ການເຜີຍແຜ່ເອກະສານສຳຄັນໃນຄັ້ງນີ້ ກໍເພື່ອໂຄສະນາສຶກສາອົບຮົມໃຫ້ສະມາຊິກພັກ, ພະນັກງານ, ລັດຖະກອນ, ຫ້ອງວ່າການສຳນັກງານປະທານປະເທດ ໄດ້ຮັບຮູ້ເຂົ້າໃຈທາດແທ້ມູນເຊື້ອອັນດີງາມຂອງພັກ, ທັງເປັນການສັນລະເສີນຄຸນງາມຄວາມດີຂອງບັນພະບຸລຸດ ຜູ້ທີ່ເສຍສະຫຼະຊີວິດເພື່ອຊາດ, ເພື່ອປະຊາຊົນ ແລະ ເພື່ອປຸກລະດົມນ້ຳໃຈຮັກຊາດ, ຮັກລະບອບໃໝ່ ແລະ ໃຫ້ເຫັນປະຫວັດມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວຕະຫຼອດ 70 ປີຜ່ານມາ. ລັດຖະມົນຕີກະຊວງການຕ່າງປະເທດໄດ້ເຊັນປຶ້ມໄວ້ອາໄລຕໍ່ເຫດການແຜ່ນດິນໄຫວຢູ່ມຽນມາ ທີ່ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພາບມຽນມາປະຈຳລາວ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ໄດ້ເຊັນປຶ້ມໄວ້ອາໄລຕໍ່ເຫດການແຜ່ນດິນໄຫວທີ່ສາທາລະນະລັດສະຫະພາບມຽນມາ ໃນວັນທີ 28 ມີນາ 2025 ຜ່ານມາ ມີເນື້ອໃນດັ່ງນີ້. ໃນນາມລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເສຍໃຈ ແລະ ຄວາມເຫັນອົກເຫັນໃຈຢ່າງສຸດຊຶ້ງມາຍັງລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດສະຫະພາບມຽນມາ, ໂດຍສະເພາະຄອບຄົວຜູ້ທີ່ໄດ້ຮັບເຄາະຮ້າຍຈາກເຫດການແຜ່ນດິນໄຫວໃນຄັ້ງນີ້. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ຄວາມເອົາໃຈໃສ່ຢ່າງເຂັ້ມແຂງຂອງລັດຖະບານ, ປະຊາຊົນແຫ່ງສາທາລະນະລັດສະຫະພາບມຽນມາຈະສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ຟື້ນຟູເຂດພື້ນທີ່ທີ່ໄດ້ຮັບຜົນກະທົບຈາກໄພທຳມະຊາດຄັ້ງນີ້ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພະນັກງານສະມາຊິກພັກກະຊວງອຸດສາຫະກຳ ແລະ ການຄ້າ 40 ສະຫາຍ ໄດ້ເຂົ້າຮ່ວມຝຶກອົບຮົມທິດສະດີການເມືອງຂັ້ນຕົ້ນໄລຍະ 3 ເດືອນ ຊຸດທີ 2 ປະຈຳປີ 2025. ພິທີເປີດຊຸດຝຶກອົບຮົມໄດ້ຈັດຂຶ້ນໃນວັນທີ 31 ມີນາ ຢູ່ທີ່ກະຊວງອຸດສາຫະກຳ ແລະ ການຄ້າ ໂດຍການເຂົ້າຮ່ວມຂອງສະຫາຍ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະຫາຍ ນາງ ບຸນມີ ຈຸລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີສຳມະນາກອນເຂົ້າຮ່ວມ 40 ສະຫາຍ, ຍິງ 14 ສະຫາຍ. ການເປີດຊຸດຝຶກອົບຮົມໃນຄັ້ງນີ້ ເພື່ອເປັນການຍົກລະດັບຄວາມຮູ້, ຄວາມສາມາດ ແລະ ຄວາມເຂົ້າໃຈໃຫ້ຖືກຕ້ອງກ່ຽວກັບທິດສະດີມາກ-ເລນິນ, ແນວທາງປ່ຽນແປງໃໝ່ທີ່ມີຫຼັກການຂອງພັກ ກໍຄືການສືບຕໍ່ສ້າງ ແລະ ເສີມຂະຫຍາຍລະບອບປະຊາທິປະໄຕປະຊາຊົນ, ເດີນຕາມເສັ້ນທາງສັງຄົມນິຍົມຂອງພັກທີ່ກຳນົດໄວ້, ພ້ອມທັງເປັນການຍົກລະດັບຄວາມຮູ້, ຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບຄາດໝາຍສູ້ຊົນ ແລະ ທິດທາງໜ້າທີ່ຈຸດສຸມໃນແຕ່ລະດ້ານ ຕາມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງລັດຄັ້ງທີ 9 ໃຫ້ປາກົດຜົນເປັນຈິງ. ພ້ອມນັ້ນກໍເປັນການປັບປຸງທັດສະນະຫຼັກໝັ້ນຂອງສະມາຊິກພັກ, ພະນັກງານ ສາມາດຮູ້ຈຳແນກໄດ້ມິດສັດຕູ, ເຊື່ອມຊຶມຕໍ່ການນຳພາຂອງພັກ ກໍຄືຈຸດໝາຍອຸດົມການຂອງພັກ, ເປັນການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ, ໂດຍສະເພາະແມ່ນການຍົກສູງສະຕິຄວາມເປັນແບບຢ່າງນຳໜ້າແກ່ມະຫາຊົນ, ສ້າງແບບແຜນການດຳລົງຊີວິດທີ່ປອດໃສ, ຂາວສະອາດ, ຍົກສູງສະຕິຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ກຳແໜ້ນແນວທາງແຜນນະໂຍບາຍຂອງພັກ, ເປັນຕົ້ນແມ່ນແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ສ້າງຄວາມເປັນເອກະພາບກັບແນວທາງແຜນນະໂຍບາຍຂອງພັກ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຂົງເຂດວຽກງານຕົວຈິງທີ່ຕົນຮັບຜິດຊອບໃຫ້ເກີດດອກອອກຜົນສູງ. ໃນວັນທີ 31 ມີນາ 2025 ກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຈັດກິດຈະກຳການປະກວດບົດຄວາມພາຍໃຕ້ຫົວຂໍ້ ພ້ອມກັນສ້າງຄວາມເຂັ້ມແຂງ ແລະ ປະກອບສ່ວນໃນການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອຄວາມສະເໝີພາບໃນການເຄົາລົບສິດເຊິ່ງກັນ ແລະ ກັນ. ກິດຈະກຳການປະກວດບົດຄວາມພາຍໃຕ້ຫົວຂໍ້ ພ້ອມກັນສ້າງຄວາມເຂັ້ມແຂງ ແລະ ການປະກອບສ່ວນໃນການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອຄວາມສະເໝີພາບໃນການເຄົາລົບສິດທິເຊິ່ງກັນແລະກັນ. ໃຫ້ກຽດເຂົ້າຮ່ວມໂດຍທ່ານ ພັນສອນ ວິພາວັນ ຮັກສາການຫົວໜ້າກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານນາງ ສະຫຼັກຈິດ ສຸນທອນ ຫົວໜ້າໂຄງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ມີຄະນະກຳມະການ ແລະ ຜູ້ສົ່ງບົດຄວາມເຂົ້າຮ່ວມ. ທ່ານນາງ ສະຫຼັກຈິດ ສຸນທອນ ໄດ້ກ່າວວ່າ ເພື່ອເປັນການຈັດຕັ້ງປະຕິບັດບັນດາກິດຈະກຳທີ່ໄດ້ລະບຸໄວ້ໃນບົດບັນທຶກການຮ່ວມມື ກົມຂະບວນການຊາວໜຸ່ມຮ່ວມກັບສະມາຄົມພັດທະນາບົດບາດຍິງຊາຍ ໄດ້ຈັດກິດຈະກຳໃຫ້ຄວາມຮູ້ກ່ຽວກັບບາງປະມວນກົດໝາຍອາຍາທີ່ຕິດພັນກັບການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກທາງສື່ສັງຄົມອອນລາຍ ໃນເພຈ ລາວ ຢູດ ຢູນຽນ ວິທະຍຸ 90.0 ເມກາເຮີດ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ນັບແຕ່ວັນທີ 14 ມີນາ 2025 ມາຮອດປັດຈຸບັນ ມີຜູ້ເຂົ້າຮ່ວມຊົມຈຳນວນ 2,900 ກວ່າຄົນ. ກິດຈະກຳຖາມຕອບທາງລາຍການວິທະຍຸສິນໄຊ ມີຜູ້ສົນໃຈໃນການມີສ່ວນຮ່ວມຈຳນວນ 15 ຄົນ ແລະ ກິດຈະກຳແຂ່ງຂັນປະກວດບົດຄວາມສັ້ນພາຍໃຕ້ຫົວຂໍ້ ພ້ອມກັນສ້າງຄວາມເຂັ້ມແຂງ ແລະ ປະກອບສ່ວນໃນການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອຄວາມສະເໝີພາບໃນການເຄົາລົບສິດທິເຊິ່ງກັນແລະກັນ ນັບຕັ້ງແຕ່ວັນທີ 12 ຫາ 25 ມີນາ 2025 ມີຜູ້ສົ່ງຜົນງານເຂົ້າປະກວດ 46 ຄົນ, ໃນນີ້ອາຍຸ 10 ຫາ 14 ປີ 21 ຄົນ, ອາຍຸ 15 ຫາ 18 ປີ 20 ຄົນ, ຍິງ 11 ຄົນ, 19 ຫາ 35 ປີ 24 ຄົນ. ເຊິ່ງການຈັດເຮັດກິດຈະກຳເຜີຍແຜ່ຄວາມຮູ້, ປະກວດບົດຄວາມ ແລະ ຖາມຕອບ ທັງສາມກິດຈະກຳນີ້ ກໍເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດ, ຂອງພັກ, ພິເສດກໍແມ່ນວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ທັງເປັນການເປີດໂອກາດໃຫ້ຊາວໜຸ່ມໄວໜຸ່ມໄດ້ມີສ່ວນຮ່ວມໃນການເຂົ້າເຖິງຂໍ້ມູນຂ່າວສານທີ່ເປັນປະໂຫຍດ, ໃຫ້ຄວາມເຂົ້າໃຈຫຼາຍຂຶ້ນກ່ຽວກັບການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ. ເຊິ່ງກິດຈະກຳການປະກວດບົດຄວາມໃນຄັ້ງນີ້ມີລາງວັນເປັນເງິນສົດເປັນຂອງຂວັນມອບໃຫ້, ໂດຍຄັດເລືອກທາງດ້ານເນື້ອໃນບົດຄວາມ ແລະ ຈັດອັນດັບຜູ້ທີ່ໄດ້ຮັບລາງວັນ ປະກອບມີລາງວັນຊະນະເລີດອັນດັບໜຶ່ງ ທ້າວ ໂຕ່ງ ຈັກກິດ ອາຍຸ 22 ປີ, ອາຈານສອນຢູ່ທີ່ໂຮງຮຽນແສງສະຫວັນແຫ່ງທີ 3 ໄດ້ຮັບລາງວັນເປັນເງິນສົດ 1,500,000 ກີບ. ລາງວັນທີສອງ ແມ່ນນາງ ເກດມະນີ ສີອັກຂະສອນ ອາຍຸ 18 ປີ ເປັນນັກສຶກສາຈາກມະຫາວິທະຍາໄລແຫ່ງຊາດ ໄດ້ຮັບລາງວັນເປັນເງິນສົດ 1,000,000 ກີບ. ລາງວັນທີສາມ ນາງ ວາລິນິນ ແກ້ວຈອມສີ ອາຍຸ 21 ປີ ກຳລັງສຶກສາຢູ່ຕ່າງປະເທດ ໄດ້ຮັບລາງວັນເປັນເງິນສົດ 800,000 ກີບ ແລະ ລາງວັນຊົມເຊີຍມີສອງລາງວັນຄື ທ້າວ ບຸນມີ ທຳມະວົງ ອາຍຸ 21 ປີ ເປັນນັກສຶກສາຈາກມະຫາວິທະຍາໄລແຫ່ງຊາດ ແລະ ທ້າວ ລັດທິ ສິດຕິພອນ ອາຍຸ 26 ປີ ອາຈານສອນຢູ່ໂຮງຮຽນສາທິດ ຈະໄດ້ຮັບລາງວັນເປັນຂອງຂວັນຈາກໂຄງການ. ທ່ານຜູ້ຊົມ, ຜົນສຳເລັດຂອງການກໍ່ສ້າງຫໍຫຼັກເມືອງຂອງແຂວງອັດຕະປື ແມ່ນປັດໄຈໜຶ່ງທີ່ມີຄວາມໝາຍຄວາມສຳຄັນ ບົ່ງບອກເຖິງຖິ່ນຖານ, ພູມລຳເນົາ ແລະ ຄວາມເປັນເອກະລັກທາງດ້ານວັດທະນະທຳຂອງທ້ອງຖິ່ນ ແລະ ປະຊາຊົນບັນດາເຜົ່າຊາວແຂວງອັດຕະປື. ທ່ານຜູ້ຊົມທີ່ເຄົາລົບ, ການກໍ່ສ້າງຫໍຫຼັກເມືອງຂອງແຂວງອັດຕະປື ແມ່ນປັດໄຈໜຶ່ງທີ່ມີຄວາມໝາຍຄວາມສຳຄັນ, ບົ່ງບອກເຖິງຖິ່ນຖານພູມລຳເນົາ ແລະ ຄວາມເປັນເອກະລັກທາງດ້ານວັດທະນະທຳຂອງທ້ອງຖິ່ນ ແລະ ປະຊາຊົນບັນດາເຜົ່າຊາວແຂວງອັດຕະປື. ຕິດຕາມໄດ້ຈາກລາຍງານ. ແຂວງອັດຕະປືຕັ້ງຢູ່ທາງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີພົນລະເມືອງທັງໝົດ 170,000 ກວ່າຄົນ, ປະກອບໄປດ້ວຍ 11 ຊົນເຜົ່າ, 140 ບ້ານ ແລະ ຫ້າເມືອງ ຄື ເມືອງສາມັກຄີໄຊ, ເມືອງສະໜາມໄຊ, ເມືອງຊານໄຊ, ເມືອງໄຊເສດຖາ ແລະ ເມືອງພູວົງ. ມີປະຫວັດຄວາມເປັນມາອັນຍາວນານ, ເຊິ່ງເລີ່ມມາຕັ້ງແຕ່ສະໄໝປະຖົມມະການກ່ອນ ຄ.ສ. ຫາ ສະຕະວັດທີ 3 ຮຽກວ່າເມືອງລາວລຸ່ມ. ຕໍ່ມາໃນສະຕະວັດທີ 3 ຫາ ສະຕະວັດທີ 7 ຮຽກວ່າເມືອງລາວຫຼົງ. ເປັນໄລຍະທີ່ວ່າບ້ານເມືອງໄດ້ຮັບການສ້າງສາປະຕິມາກຳທີ່ມີຮ່ອງຮອຍລັກສະນະຫີນບູຮານ. ຕໍ່ມາໃນລະຫວ່າງສະຕະວັດທີ 7 ຫາ ສະຕະວັດທີ 8 ເປັນໄລຍະທີ່ສືບສານສ້າງເມືອງລາມະຮັກລັກສາ ແລະ ສືບສານມາຮອດສະຕະວັດທີ 21 ໃນປັດຈຸບັນ. ສະນັ້ນຫີນເສົາໃບສີມາ ກໍແມ່ນມີຄວາມໝາຍໜຶ່ງທີ່ສະແດງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີໃນການປັກຫຼັກຕັ້ງບ້ານ, ໝາຍຖິ່ນຖານພູມລຳເນົາການດຳລົງຊີວິດຂອງຄົນສະໄໝກ່ອນ ແລະ ຕົກມາໃນປັດຈຸບັນນີ້ແມ່ນມີຄວາມໝາຍຄວາມສຳຄັນທາງດ້ານຈິດໃຈຂອງປະຊາຊົນບັນດາເຜົ່າ ໃນການເຕົ້າໂຮມຄວາມສາມັກຄີ ໃຫ້ເຊີດຊູຈິດໜຶ່ງໃຈດຽວເປັນພະລັງບວກ ໃຫ້ບ້ານເມືອງມີຄວາມສາມັກຄີຮຸ່ງເຮືອງ. ຖືເອົາການຍົກສູງຄຸນຄ່າທາງດ້ານວັດທະນະທຳໃຫ້ສູງສົ່ງ ແລະ ປາກົດຕົວຂຶ້ນຢູ່ໃນສັງຄົມ. ສຳລັບແຂວງອັດຕະປືກໍມີເອກະລັກສະເພາະໂຕ ກໍຄືແຂວງອັດຕະປືມີຊົນເຜົ່າ 11 ຊົນເຜົ່າ. ເພາະສະນັ້ນ ຫໍຫຼັກເມືອງນີ້ເພິ່ນຈະມີການສ້າງເປັນສັນຍະລັກໄວ້ໃນ 11 ຊົນເຜົ່າໄວ້ ເພື່ອເປັນບ່ອນເຕົ້າໂຮມຄວາມສາມັກຄີຂອງບັນດາປະຊາຊົນບັນດາເຜົ່າ ໃຫ້ມີຄວາມຮັກຫອມຖະໜອມຕຸ້ມກັນ, ມີຄວາມສາມັກຄີປອງດອງ, ຮັກແພງເຊິ່ງກັນແລະກັນ. ອັນທີສອງ ສ້າງເພື່ອເປັນການເອກອ້າງວ່າສະຖານທີ່ແຫ່ງນີ້ເຄີຍມີສິ່ງສຳຄັນ ເພາະວ່າໃນຕໍ່ໄປຂ້າງໜ້າ ບໍ່ຮູ້ວ່າບ້ານເມືອງຈະເປັນແນວໃດ. ເພາະສະນັ້ນ ເຮົາຈຶ່ງສ້າງຫໍຫຼັກເມືອງໄວ້ນີ້ ເພື່ອເປັນຈຸດໃຈກາງຂອງແຂວງ ເພື່ອໃຫ້ຄົນລຸ້ນຫຼັງໃນຕໍ່ໜ້າ ໃນຫຼາຍຮ້ອຍປີຕໍ່ໜ້າ ຈະຮູ້ວ່າ ໂອ້ ອັດຕະປືນີ້ກໍມີຈຸດສຳຄັນຂອງເມືອງຂອງແຂວງ, ຈຸດຍຸດທະສາດກ່ຽວກັບປະຫວັດສາດຂອງແຂວງ. ເພາະສະນັ້ນກໍຕ້ອງຈຳເປັນຕ້ອງໄດ້ສ້າງໄວ້ ເພື່ອໃຫ້ລູກຫຼານໃນຕໍ່ໄປໄດ້ສຶກສາຮ່ຳຮຽນຄົ້ນຄວ້າວ່າ ໂອ້ ໃນສະໄໝແຕ່ພໍ່ແຕ່ແມ່ ໃນອະດີດແຕ່ກ່ອນການ ກໍເຄີຍມີບັນດາການນຳຜູ້ປົກຄອງຕ່າງໆ ກໍສ້າງເປັນສັນຍະລັກໄວ້. ຫໍຫຼັກເມືອງແຫ່ງນີ້ແມ່ນປັດໄຈໜຶ່ງທີ່ມີຄວາມໝາຍຄວາມສຳຄັນ, ບົ່ງບອກເຖິງຖິ່ນຖານພູມລຳເນົາ ແລະ ຄວາມເປັນເອກະລັກທາງດ້ານວັດທະນະທຳທ້ອງຖິ່ນຂອງປະຊາຊົນບັນດາເຜົ່າ. ເຊິ່ງໃນເມື່ອກ່ອນຊາວບ້ານໄດ້ມີການປະຕິບັດກັນຕາມຮີດ 12 ກ່ອນຈະມີການລົງໄຮ່ລົງນາຕາມປະເພນີຄວາມເຊື່ອຖື ແມ່ນໄດ້ມີການເຕົ້າໂຮມຄວາມສາມັກຄີ, ຂອບໄຫວ້ບູຊາຫຼັກບ້ານ ແລ້ວຈຶ່ງລົງໄຮ່ລົງນາ, ຂອບໄຫວ້ຖິ່ນຖານເຈົ້າໄຮ່ເຈົ້ານາຂອງແຕ່ລະຄອບຄົວຂອງໃຜລາວ ເພື່ອຂໍພອນໃຫ້ຮັກສົມຮັກສາໃຫ້ຢູ່ດີມີແຮງ, ເຊິ່ງເພິ່ນເຄີຍເວົ້າວ່າ ເຮັດຕ້ອນໃຫ້ໝານປາ, ເຮັດນາໃຫ້ໝານເຂົ້າ, ໃຫ້ຜູ້ເຈົ້າຊ່ວຍປົກປັກຮັກສາ. ການກໍ່ສ້າງຫໍຫຼັກເມືອງໃນຄັ້ງນີ້ນີ້ ແມ່ນເພື່ອຈຸດປະສົງ ເພື່ອເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ ແລະ ເພື່ອສະແດງໃຫ້ເຫັນທາງດ້ານປະຫວັດສາດ ແລະ ມູນເຊື້ອວັດທະນະທຳ ທາງດ້ານຮີດຄອງປະເພນີ ແລະ ເພື່ອສົ່ງເສີມທາງດ້ານຄຸນຄ່າທາງດ້ານຈິດໃຈຂອງປະຊາຊົນ 11 ເຜົ່າຂອງຊາວແຂວງອັດຕະປື ແລະ ກໍເປັນບ່ອນເອກະລັກບູຊາ ໃນການປົກປັກຮັກສາຮີດຄອງປະເພນີ ເປັນຫຼັກບ້ານຫຼັກເມືອງ ເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າຂອງພວກເຮົາ ໃຫ້ມີຄວາມຢູ່ເຢັນເປັນສຸກ. ປະຊາຊົນເຮົາກໍເຄີຍນັບຖືຫຼັກບ້ານ ຫຼັກເຮືອນ ຫຼັກໄຮ່ ຫຼັກນາ ເປັນບ່ອນເອກະລັກບູຊາໄວ້. ບ່ອນດັ່ງກ່າວນີ້ເປັນສິ່ງສັກສິດໃນການຄຸ້ມຄອງ, ເຮັດຕ້ອນໃຫ້ໝານປາ ນາໃຫ້ໝານເຂົ້າ ເພິ່ນເອີ້ນວ່າ, ອັນນີ້ເຖົ້າແກ່ບູຮານກໍເຄີຍເວົ້າ. ຄາດຄະເນວ່າບໍ່ເຄີຍມີມາກ່ອນທີ່ພວກເຮົາເຮັດແນວນີ້. ອັນນີ້ແມ່ນສະແດງເຖິງຄວາມມັ່ງຄັ່ງສົມບູນ, ຄວາມອຸດົມສົມບູນຂອງແຂວງອັດຕະປືຂອງພວກເຮົາ. ຕໍ່ໄປນີ້ ພາຍຫຼັງທີ່ຜົນສຳເລັດຫໍຫຼັກເມືອງແຫ່ງນີ້ນີ້ ພວກເຮົາຈະໄດ້ເອົາໃຈໃສ່ໃນການປົກປັກຮັກສາ, ເຊິ່ງປັດຈຸບັນນີ້ພວກເຮົາຈະແຕ່ງຕັ້ງຄະນະຮັບຜິດຊອບຂັ້ນແຂວງ ແລະ ຂັ້ນເມືອງ ແລະ ປະຊາຊົນບັນດາເຜົ່າ ພ້ອມກັນປົກປັກຮັກສາ ເພື່ອສ້າງໃຫ້ຈຸດດັ່ງກ່າວນີ້ເປັນອາລິຍະທຳທາງດ້ານວັດທະນະທຳ ແລະ ຮີດຄອງ ເປັນຫຼັກບ້ານຫຼັກເມືອງ, ສ້າງເປັນແຫຼ່ງທ່ອງທ່ຽວໃຫ້ແກ່ແຂວງອັດຕະປືຂອງພວກເຮົາ ເພື່ອໃຫ້ແຂກຄົນພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວທ່ຽວຊົມ. ໂຄງການກໍ່ສ້າງຫໍຫຼັກເມືອງແຫ່ງນີ້ມີມູນຄ່າຂອງການກໍ່ສ້າງທັງໝົດ 17.2 ຕື້ກີບ, ໂດຍແມ່ນບໍລິສັດບໍ່ຄຳວັງຕັດ ມາຍນິງກຣຸບ ເປັນຜູ້ຈັດຕັ້ງປະຕິບັດ, ມີຮູບແບບສິລະປະລາວລ້ານຊ້າງ ສະໄໝອານາຈັກລາວລ້ານຊ້າງມີຄວາມຈະເລີນຮຸ່ງເຮືອງ. ຕໍ່ໄປນີ້ພາກສ່ວນກ່ຽວຂ້ອງກໍຍັງຈະໄດ້ມີການປົກປັກຮັກສາ ເພື່ອໃຫ້ມີຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ຄົງຄຸນຄ່າຢູ່ກັບຊາວແຂວງອັດຕະປືຕະຫຼອດກາລະນານ. ດັ່ງມາຮອດປັດຈຸບັນນີ້ ຖືວ່າພວກເຮົາໄດ້ເສັດສິ້ນໃນການພິທີດັ່ງກ່າວຫັ້ນ. ໃນໄລຍະຕໍ່ໄປ ອີງໃສ່ທິດຊີ້ນຳຂອງການນຳຂອງແຂວງ ໂດຍສະເພາະແມ່ນທ່ານເຈົ້າແຂວງຫັ້ນ ໃນການປົກປັກຮັກສາ ແລະ ຄຸ້ມຄອງສະຖານທີ່ດັ່ງກ່າວຫັ້ນ. ຈັ່ງຊັ້ນ ໃນການປົກປັກຮັກສານີ້ ພວກເຮົາຈະໄດ້ສ້າງລະບຽບໃນການຄຸ້ມຄອງເນາະ, ສ້າງວາລະໃນການທ່ຽວຊົມຫັ້ນນະເນາະ. ແລ້ວກໍຫຼັງຈາກນັ້ນ ພວກເຮົາກໍຈະໄດ້ຈັດຕັ້ງເນາະ ໂດຍສະເພາະແມ່ນຂະແໜງວັດທະນະທຳນີ້ເນາະ ເປັນຜູ້ປົກປັກຮັກສາ ເປັນຜູ້ເບິ່ງແຍງດູແລຄຸ້ມຄອງເນາະ ເພື່ອເຮັດໃຫ້ສະຖານທີ່ດັ່ງກ່າວຫັ້ນຍືນຍົງຄົງຕົວຕະຫຼອດໄປ. ແລ້ວອັນທີສອງນີ້ຕ້ອງໄດ້ສົມທົບກັບອຳນາດການປົກຄອງເມືອງເນາະ ແລະ ບ້ານທີ່ສະຖານທີ່ດັ່ງກ່າວຕັ້ງຢູ່ຫັ້ນ ເພື່ອໃຫ້ມີສ່ວນຮ່ວມໃນການປົກປັກຮັກສາ ເຮັດໃຫ້ສະຖານທີ່ດັ່ງກ່າວຫັ້ນຄົງຕົວໄດ້ຍືນຍົງຕະຫຼອດໄປ. ສາມ ຕໍ່ມາເນາະ ຖືວ່າພວກເຮົານີ້ຈະໄດ້ສ້າງກົນໄກເນາະ ໃນການຄຸ້ມຄອງ ໂດຍສະເພາະແມ່ນບັນຫາກ່ຽວກັບສະຖານທີ່ເນາະ, ອັນສອງກ່ຽວກັບການບໍລິຫານຈັດການເນາະ, ອັນສາມກ່ຽວກັບສິ່ງທີ່ລະລຶກທີ່ແຂກຄົນຈະມາທ່ຽວນີ້ ພວກເຮົາຕ້ອງມີສິ່ງທີ່ລະລຶກ ເພື່ອເຮັດໃຫ້ແຂກຄົນນີ້ຈັບອົກຈັບໃຈທີ່ມາທ່ອງທ່ຽວແລ້ວກໍຢາກມາທ່ອງທ່ຽວອີກ ເຈົ້າ. ຫໍຫຼັກເມືອງແຫ່ງດັ່ງກ່າວນີ້ຈະກາຍເປັນສະຖານທີ່ທີ່ສຳຄັນທາງປະຫວັດສາດ ທີ່ສະແດງໃຫ້ເຫັນເຖິງຮີດຄອງປະເພນີຂອງຄົນລາວຊາວພຸດ ທີ່ມີມາຕັ້ງແຕ່ບູຮານະການຈົນຮອດປັດຈຸບັນ, ດ້ວຍການເຕົ້າໂຮມຈິດໃຈຄວາມສາມັກຄີເປັນປຶກແຜ່ນຂອງປະຊາຊົນຊາວແຂວງອັດຕະປື 11 ເຜົ່າຊົນ ມາໂຮມກັນເປັນໜຶ່ງດວງໃຈອັນປະເສີດມາໄວ້ທີ່ນີ້. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ຈາກນີ້ໄປຕິດຕາມຮັບຊົມຂ່າວຕ່າງປະເທດ.